ສະບາຍດີ. ປັດຈຸບັນນີ້ຂ້າພະເຈົ້າກະຢູ່ເມືອງຊີບຣຸກເນາະ ລັດເທັກຊັສ ປະເທດສະຫະລັດອາເມລິກາ. ກະໄກຈາກບ້ານຂ້າພະເຈົ້າປະມານຊົ່ວໂມງປາຍໜ້ອຍໜຶ່ງເນາະ. ກະຫຼັງຈາກພາຫຼານມາສາມຄົນ ພາຫຼານໄປຫຼິ້ນທະເລມາແລ້ວເນາະ ໃນຄລິບທຳອິດ ກະຊິນແວ່ນບີຊພາກ ແລ້ວກະພາຫຼານໄປກິນເຂົ້າມາແລ້ວ ກະດຽວນີ້ກຳລັງຊິກັບເມືອ ກະເລີຍມາເຫັນ ພາຫຼານມາເບເອເຣຍເນາະ ເປັນເວເທີແຣນເມໂມຣຽວ ທີ່ວ່າເປັນ ເຂົາເຈົ້າເອີ້ນວ່າສະຖານທີ່ທີ່ບ່ອນສູ້ລົບກັນເມື່ອສະໄໝກ່ອນເນາະ ກະປະມານນີ້. ຈັ່ງວ່າໄດ້ພາຫຼານມາສາມຄົນນີ້ລະ ເພາະວ່າບໍ່ໄດ້ພາຫຼານມາຫຼິ້ນນີ້ກະ 6 ເດືອນ ຫຼັງຈາກຂ້າພະເຈົ້າຢູ່ປະເທດລາວເນາະ. ຊຸມື້ນີ້ກະກັບມາຢູ່ລາວກະໄດ້ ກັບຢູ່ອາເມລິກາກະໄດ້ ມາແຕ່ລາວມາຢູ່ອາເມລິການີ້ ກັບຄືນອາເມລິກາໄດ້ 18 19 ມື້ແລ້ວເນາະ ກະເລີຍພາຫຼານມາຫຼິ້ນເປັນຄັ້ງແລກ ເພາະວ່າຫ່ວງຫຼານ. ຢູ່ນີ້ກະເປັນເບເອເຣຍ ກະເປັນ ເຂົາເອີ້ນວ່າເວເທີແຣນເມໂມຣຽວ ກະກ່ຽວກັບພວກທະຫານຮັບຈ້າງຂອງຕ່າງຊາດແດ່ເນາະ ກະຄືປະເທດຫວຽດນາມ ກະເຂົາເຈົ້າຊິເອີ້ນວ່າເບເອເຣຍເວເທີແຣນເມໂມຣຽວ ຢູ່ໃນຊີບຣຸກນີ້ລະ. ກະພາສາລາວຂ້າພະເຈົ້າກະຊິບໍ່ຈັກຊິແປເນາະ ກະເປັນຄືເບ ເບກະແມ່ນແບບອັນນ່າ ບ່ອນນ້ຳເນາະ ເປັນນ້ຳ ແລ້ວກະເຂດນ້ຳກະເປັນນັກລົບເກົ່າເນາະ ພວກນັກລົບເກົ່າວ່າຊະໄປ. ອັນນີ້ກະເປັນສະຖານທີ່ທີ່ງາມຢູ່ໃນເຂດຊີບຣຸກເນາະ ກະເປັນໜອງ ໜອງຕົງນີ້ ຄົນກະຊິມາຕຶກເບັດຕຶກຂໍ ຫຼືວ່າມານັ່ງພັກຜ່ອນ ມານັ່ງຫຼິ້ນເນາະ. ກະຄືເວົ້າລະ ຂ້າພະເຈົ້າກະໄດ້ມາພາຫຼານມາຫຼິ້ນເນາະ ກະໄປຫຼິ້ນທະເລໜ້ອຍໜຶ່ງ ກະພາຫຼານໄປກິນເຂົ້າ ນີ້ກະຊິພາຫຼານກັບບ້ານແລ້ວເນາະ. ກະອອກຈາກນີ້ໄປກະປະມານຊົ່ວໂມງປາຍ ກະບໍ່ຄ່ຳດອກ ກະຍັງມີແດດຢູ່. ກະເພາະຫຼານນີ້ກະຊິກັບຄືນໄປເຂົ້າໂຮງຮຽນແລ້ວໃນວັນຈັນນີ້ເນາະ. ດຽວນີ້ກະເປັນມື້ພັກເນາະ ມື້ພັກຢູ່ມື້ນີ້ ເຂົາເຈົ້າກະຊິໄດ້ກັບຄືນໄປໂຮງຮຽນແລ້ວເນາະ. ນີ້ທ່ານກະຊິເຫັນມັນຄົນຊິເບັດເນາະ ແລ້ວກະທ່ານຊິເຫັນເຮືອນ ເຮືອນຢູ່ທາງແຄມໜອງເນາະ. ປ່ຽນແປງຫຼາຍພີ່ນ້ອງ ປ່ຽນແປງຫຼາຍເນາະ. ເຮືອນຢູ່ທາງແຄມໜອງ ໂຕນັ້ນກະຊິເປັນເດີ່ນກອຟເນາະ. 3 ປີຫຼັງນີ້ ຂ້າພະເຈົ້າບໍ່ເຫັນຮອດເຮືອນແຖວນີ້ ເວົ້າອີ່ຫຼີພີ່ນ້ອງເດີ ບໍ່ເຫັນເຮືອນອັນນ່າ ຢູ່ແຄມໜອງແບບນີ້ຫຼາຍປານນີ້ເນາະ. ອັນນີ້ກະຄົນກະມາປຸກຫຼາຍເນາະ ມາປຸກຫຼາຍ. Wow, it's nice. ຄົນກະເຂົ້າມາປຸກຫຼາຍເນາະ. ອັນນີ້ກະເປັນຄລິບທີສາມຂອງມື້ນີ້ ທີ່ວ່າຂ້າພະເຈົ້າມາທ່ຽວແຖວທະເລ ອັນນ່າ ຊິນແວ່ນບີຊພາກເນາະ. ກະເປັນທະເລນ້ອຍໆ ແລ້ວກະມີສະຖານທີ່ຮັບປະທານອາຫານ. ແລ້ວກະດຽວນີ້ຂ້າພະເຈົ້າກະຢູ່ຊີບຣຸກ ເຊິ່ງເປັນສະຖານທີ່ທີ່ໃກ້ທະເລບ່ອນໜຶ່ງເນາະ ກະປະມານນີ້. ແລ້ວກະຊິມີອັນນ່າ ເຮືອນຄົນເນາະ ກະມາປຸກໃສ່ໃໝ່ກະມີເນາະ. ກະເຮືອນແຖວນີ້ກະແມ່ນວ່າຫາກໍເລີ່ມຂຶ້ນໃໝ່. ຂ້າພະເຈົ້າກະແປກໃຈຢູ່ ເພາະວ່າມາ 3 ປີຫຼັງນີ້ກະຍັງບໍ່ເຫັນເນາະ ປະມານນີ້. Yeah, I'm here at Seabrook, Texas, United States of America. Yeah, just about to back to Houston, Texas, where I live. Yeah. After I take my three kids, the kid of my first daughter. Yeah. So I didn't play with them like 6 months when I was in Laos. Yeah. Now I come back for 17 or 18 days now. Now I take them to, you know, enjoy a little bit before they go back to school. Yeah. Yeah, it's nice place here. It's different from 3 years ago or 2 years ago. I've been here. Yeah, they got more like a beach house. Yeah. They got more like beach house in this area. And nice, nice place to be. Yeah. Nice place to be. A lot of thing is developed, improved. Yeah. Got more house, got more restaurant in this area. And also, they got more, I think over here, like a new street too. Yeah. And this place, like, you know, I mean, like, it's different, really different now. Yeah. Wow. You see American flag. ສະຖານທີ່ນີ້ແປກຫຼາຍພີ່ນ້ອງ ແປກອີ່ຫຼີ. ຂ້າພະເຈົ້າມາຫວ່າງ 2 ປີຫຼັງເນາະ ກະບໍ່ປານນີ້. ດຽວນີ້ປ່ຽນແປງຫຼາຍເນາະ ປ່ຽນແປງຫຼາຍ ງາມຫຼາຍ ກະປະມານນີ້. Okay, just keep going back to Houston. ກະຊິຄືນໄປ Houston ເນາະ ພາຫຼານເມືອບ້ານພັກຜ່ອນ. ເພິ່ນກະກິນເຂົ້າອີ່ມແລ້ວ ກິນເຂົ້າອີ່ມແລ້ວກະຊິພາກັນກັບເນາະ. Okay, let's go. This are my driver today and my three grandkids over there. The first one is what? What's your name? Shoei. This one? Kelly. This one? Yuri. Yuri. They eating the what? Strawberry. Strawberry. ເວົ້າພາສາລາວດູ. Strawberry. ສະບາຍ ເອົາຊື່ ສະບາຍ ເອົາຊື່ ດີ ຂະນ້ອຍ ຊື່ໂຊອີ ຊື່ລາວຊື່ຫຍັງ? What's your last name? ສະບາຍດີ ຂະນ້ອຍ ຮະ? ຊື່ ສະບາຍດີ ຂະນ້ອຍຊື່ Oh. Say that. ສະບາຍດີ ຂະນ້ອຍຊື່ Zoe. Yeah. Next. ສະບາຍດີ ຊື່ລາວຊື່ຫຍັງ? ສະບາຍດີ ຂະນ້ອຍ No, ໂຊອີ ຊື່ລາວຊື່ຫຍັງ? ໂຊອີ ຊື່ລາວ ລາວ ລາວ name. ລາວ name. I don't know my Lao name. Dara. ດາຣາ. Dara. ສະບາຍດີ ຂະນ້ອຍຊື່ດາຣາ. Yeah. Say that. Shoei is, the last name is Dara. Yeah. And next Kelly. What's your name? Say in Laos. ສະບາຍດີ ຂະນ້ອຍຊື່ ສຸນິຕາ. Good job. Oh, next. ສະບາຍດີ ຂະນ້ອຍຊື່ Oh, hold on. ລີລາ. Lila. I was, no, 'cause Yuri's already an Asian name. That's what I was Yeah, thinking about. It's a Laos name. Yeah, it's a Laos name. Yeah, your name is Shoei. Okay. Okay. We go back to Houston, right? You have fun today, right? Okay, let's go. We finished the strawberries. Look over here. A lot of things change. They got more house here in this area. Look at that. That's a beach house. ເພາະວ່າແຖວນີ້ມັນໃກ້ທະເລເດ້ພີ່ນ້ອງເດີ ທະເລນ້ອຍໆເນາະ ນະ ກະເຮືອນຄົນຢູ່ແຖວນີ້ ວ້າວ ປຸກຂຶ້ນຫຼາຍໆ. Look at that. You know what? I've been here 2 years ago, not like this. Now they got more house, like a beach house. ກະ freeway ເດ້. Bike shop. Yeah, now we go back to Houston. We use the same street, the same freeway we came. Yeah. It's a shortcut here. If we can use another way, but it's a long way to go. Yeah. Depends. What is it going? ນະ freeway ຕົວນີ້ກໍຫາກໍແລ້ວພີ່ນ້ອງເດີ ຫາກໍແລ້ວ. Oh, what was that? Freeway ທີ່ທ່ານເຫັນນີ້ເນາະ ເຂົາເຈົ້າກໍຫາກໍສຳເລັດ ເພາະວ່າຂ້າພະເຈົ້າມາເທື່ອແລ້ວນີ້ບໍ່ສຳເລັດເທື່ອ ກໍເຂົາເຈົ້າຊິເປັນທາງເຈົ້າໄປໃສ່ 610 ເນາະ. ກະອັນນີ້ປະມານ 6 ໂມງ 40 ນາທີ ກະໃຊ້ເວລາຢູ່ປະມານຊົ່ວໂມງປາຍໜ້ອຍໜຶ່ງ ກະຊິຮອດບ້ານປະມານ 7 ໂມງປາຍ ກໍພໍດີມືດເນາະ ກໍພໍດີຫຼານກໍໄປພັກຜ່ອນ ແລ້ວກໍເຂົ້ານອນ ຫຼານທຸກຄົນກໍອີ່ມໝົດແລ້ວລະ ກໍໄປຫຼິ້ນທະເລລະ ແລ້ວກໍໄປກິນເຂົ້າເນາະ ກໍໃຊ້ເງິນປະມານ ມື້ນີ້ໄປຫຼິ້ນປະມານ 5-6 ຊົ່ວໂມງ ກໍໃຊ້ເງິນປະມານ 100 ກວ່າໂດລານີ້ລະເນາະ. ກໍໄປທ່ຽວແດ່ ໄປຫຼິ້ນທະເລກໍບໍ່ໄດ້ເສຍເງິນດອກ ກໍໄປຊື້ເຂົ້າເກືອນົກເນາະ ແລ້ວກໍມາກິນອາຫານ ກໍທັງໝົດກໍລາຄາ 68 ໂດລາ. ກໍຄລິບເມື່ອກ່ອນທ່ານກໍຊິຕິດຕາມໄປເຫັນເນາະ ກໍກິນເຂົ້າໝົດ 68 ໂດລາ. 68 ໂດລານີ້ກໍຫຼາຍເຕີບລະ ຖ້າໄປໃຊ້ຢູ່ເມືອງລາວກໍໄດ້ລ້ານປາຍລະເນາະ ລ້ານປາຍນີ້ກິນເປັນໄຟລະ ປະເທດລາວເຮົານີ້ນະເນາະ. ແຕ່ເງິນ 100 ໂດລາຢູ່ອາເມລິການີ້ບໍ່ມີຫຍັງ ລົງເຮືອນກໍໝົດໂລດ ໝົດເປັນໃດ ຊື້ນ້ຳມັນໃສ່ລົດ ຊິອອກມານີ້ກໍໃສ່ນ້ຳມັນລົດນີ້ເຕັມຖັງແລ້ວ ກໍ 50-60 ໂດລາແລ້ວ. ແລ້ວບັດນີ້ ຫຼັງຈາກນັ້ນກໍມາກິນອາຫານກໍ 70 ໂດລາແລ້ວເນາະ ກໍໝົດ 100 ກວ່າໂດລາແລ້ວມື້ນີ້ເນາະ ອອກເຮືອນ. ຖ້າວ່າເງິນ 100 ໂດລາໄປໃຊ້ຈ່າຍຢູ່ເມືອງລາວນີ້ ກິນໄດ້ເປັນຫຼາຍຄົນນັ້ນລະ ເປັນ 20 ຄົນພຸ້ນລະ ປະມານນີ້ ກໍເມົາໜຶ່ງເນາະ ເຂົາເອີ້ນວ່າເມົາໜຶ່ງ. ຫຼານສອງຄົນກໍໄດ້. You guys having fun? Yeah, great. Yeah. Yes. Right there, yeah, look at that. My three grandkid here from my first daughter, B. Oh, yes. You see yourself in the camera? Look at that. See that? That's you. Oh, my hair's so frizzy. Yeah, my hair is being blown around the wind. I don't want to hear it. You don't have fluffy hair. That's right. I'm gonna see this. I'm gonna watch this video at school. Yeah. No, maybe Grandpa didn't post yet on this clip. Maybe tomorrow, yeah. Oh, you watch on the laptop in the school? Kelly, you watch in the news in the school? In the laptop, right? Yeah. If you have free time, you can. Oh, I see. So your school have like a room for the computer, right? Okay. Actually, every classroom has their own computers. Okay. So you guys sing the song there on the video? Yuri loves this song. I love all their songs. Yeah, they're having fun today. ເນາະ ກໍຄືເວົ້າລະ ເຮົາກໍຊິອອກຈາກເມືອງຊີບຣຸກແລ້ວດຽວນີ້ເນາະ ກໍຊິກັບຄືນຮູສຕັນ ເທັກຊັສ. ລະຟຣີເວໂຕນີ້ກໍຫາກໍແລ້ວ ຫາກໍແລ້ວເດີພີ່ນ້ອງເດີ. ພາຂ້າພະເຈົ້າກໍມ່ວນ ກໍມີຄວາມສຸກໜ້ອຍໜຶ່ງ ກໍພາຫຼານມາທ່ຽວ ກໍເປັນແຜນຂອງພັນລະຍາຂ້າພະເຈົ້າ. ຂ້າພະເຈົ້າກໍຍັງນອນບໍ່ຕື່ນດອກ ເພາະວ່າຂ້າພະເຈົ້ານີ້ຈະນອນມື້ສວຍ ກາງຄືນນີ້ກໍຈະຢູ່ໝົດຄືນ ເພາະວ່າຍັງບໍ່ເລີ່ງເວລາເທື່ອ. ກໍຄືເວົ້າລະ ຫາກໍກັບມາແຕ່ລາວໄດ້ 17-18 ມື້ເນາະ ກໍຍັງປ່ຽນການໃຊ້ເວລາຢູ່ເນາະ. ກໍ ຄືນນີ້ກໍຢູ່ຮອດ 12 ໂມງ ໂມງປາຍພຸ້ນລະ ຈົນເປັນແຈ້ງຂອງມື້ໃໝ່ ກໍຍັງນອນບໍ່ຫຼັບ ກໍໄດ້ເອົາ ໄດ້ກິນວາຍໜ້ອຍໜຶ່ງເນາະ ໃຫ້ຢາກນອນວ່າຊະໄປເນາະ. ອັນນີ້ຊິເປັນອັນນ່າ ພາຊາດີນາ ອັນນີ້ເມືອງພາຊາດີນາ. ຢູ່ເບື້ອງຂວາຂ້າພະເຈົ້າທີ່ຖ່າຍໄປນີ້ກໍຈະແມ່ນເປັນແບບອາພາດເມັນເນາະ ເປັນອາພາດເມັນ. ຄຳລາວເຮົາກໍບໍ່ຈັກເອີ້ນດອກ ເປັນບ່ອນຄົນຢູ່ລະ ເປັນອາພາດເມັນ ເປັນທີ່ວ່າເຮືອນຮ່ວມກັນ ຄືແບບໂຮເທວເນາະ ແບບນີ້ລະ. Yeah, we just about once again go back to Houston, Texas. After we spend time with our grandkid, because long enough I didn't play with them, like 6 months. Now today we have time to be together. We have time to be together and then we having fun and go to many place already. ກະທາງບ້ານເຂົານີ້ກະຄືທ່ານເຫັນນີ້ແຫຼະເນາະ ກະສະດວກສະບາຍ. ແຕ່ວ່າຢາກໄດ້ຖະໜົນຫົນທາງຢູ່ບ້ານເຂົາໄປຍົກໄປໃສ່ປະເທດລາວເຮົາເດ້ເນາະ ກະຄືຊິງາມ. ເບິ່ງຊິ ບໍ່ແມ່ນວ່າເວົ້າດູຖູກບ້ານເຮົາ ຢາກໃຫ້ບ້ານເຮົາຈະເລີນເນາະ. ແລ້ວແຖວນີ້ກໍຊິແມ່ນບ່ອນເກັບນ້ຳມັນເຂົາເຈົ້າ ທ່ານສ່ຽວເຫັນຫຼັກເນາະ ກໍຊິແມ່ນບ່ອນເກັບນ້ຳມັນ ເປັນສາງນ້ຳມັນ ທີ່ວ່າເຂົາເຈົ້າ ຫຼັງຈາກເຂົາເຈົ້າຈູດມາແຕ່ທະເລແລ້ວ ເຂົາເຈົ້າກໍຊິມາເອົາມາເກັບມ້ຽນເນາະ ແລ້ວກໍຊິເອົາມາກັ່ນ ກັ່ນນ້ຳມັນເນາະ. ກໍຄືຂ້າພະເຈົ້າໄດ້ເວົ້າໄປລະ ເລື່ອງຄລິບນີ້ບໍ່ໄດ້ເປັນຄອນເທັນສະເພາະເນາະ ຊິເປັນຄອນເທັນວ່າທົ່ວໄປ ໄປໃສກໍຖ່າຍໝົດວ່າຊະໄປ ໄປໃສກໍຖ່າຍໝົດ. ກໍບໍ່ໄດ້ຖ່າຍທີ່ວ່າແນວທີ່ວ່າບໍ່ເປັນປະໂຫຍດດອກເນາະ ກໍຖ່າຍທີ່ແນວເປັນປະໂຫຍດໃຫ້ພີ່ນ້ອງເຮົາເບິ່ງ. ໂຕນີ້ຄັນເວົ້າແລ້ວເຂົາເຈົ້າເອີ້ນວ່າ Texas Independence Highway ເນາະ. ຂ້າພະເຈົ້າກໍຊິບໍ່ຈັກແປລະ ທ່ານກໍແປເອົາເນາະ Texas Independence Highway. ນີ້ທ່ານກໍຊິເຫັນເນາະ ກໍຊິເປັນລົດທີ່ວ່າຂົນສົ່ງເຊື້ອເພີງເນາະ ທາງຂ້າງນີ້ເນາະ. ທ່ານຊິເຫັນກໍເປັນບໍລິສັດທີ່ວ່າກ່ຽວກັບນ້ຳມັນເນາະ. You really like this kind of song, huh? Slow song like I like all music. ເຫັນບໍ່ ເບື້ອງຂວານີ້ພີ່ນ້ອງເນາະ ໂຮງງານກັ່ນນ້ຳມັນເດີ ໂຮງງານກັ່ນນ້ຳມັນ. ລະເບື້ອງຊ້າຍນີ້ຊິເປັນລົດໄຟທີ່ມີຄອນເທນເນີບັນຈຸນ້ຳມັນ ກຽມສົ່ງອອກໄປຕ່າງລັດເນາະ ຫຼືວ່າສົ່ງອອກໄປໃສ່ທະເລລາງບ່ອນ ຂ້າພະເຈົ້າກໍບໍ່ຮູ້ເນາະ. ແຕ່ວ່າເປັນລົດໄຟທີ່ວ່າບັນຈຸນ້ຳມັນ ເຊື້ອນ້ຳມັນເດີ. ນີ້ກະໂຮງງານກັ່ນນ້ຳມັນເນາະ. ທ່ານຊິເບິ່ງວິວນີ້ງາມຫຼາຍ. ວ່າແຕ່ລະຄລິບລະຄລິບຫັ້ນ ຂ້າພະເຈົ້າກໍຊິໄປຕ່າງຖິ່ນເນາະ ເພາະວ່າຢູ່ລັດເທັກຊັສນີ້ ຂ້າພະເຈົ້າບໍ່ໄດ້ໄປໝົດສູ່ໝ່ອງດອກ ໄປກໍບໍ່ຄ່ອຍດອກພີ່ນ້ອງ. ກໍຖືວ່າໄປຫຼາຍຢູ່ ເພາະວ່າຢູ່ນີ້ 40 ກວ່າປີແລ້ວ. ກໍໃຫ້ຄິດວ່າລັດເທັກຊັສ ລັດດຽວຂອງປະເທດສະຫະລັດອາເມລິການີ້ ກະໃຫຍ່ກວ່າປະເທດຝຣັ່ງແລ້ວ ຄິດເອົາເນາະ ຄິດເອົາ. ໝົດປະເທດຝຣັ່ງບໍ່ທໍ່ລັດເທັກຊັສເນາະ ຂອງອາເມລິກາ. ອັນນີ້ມີການປຽບທຽບຢູ່ໃນ Google ເດີພີ່ນ້ອງເດີ ຂ້າພະເຈົ້າບໍ່ໄດ້ຫາເວົ້າເນາະ ບໍ່ໄດ້ຫາເວົ້າ ກະຄວາມຈິງ ເພາະວ່າ Google ເວົ້າວ່າຊັ້ນ ວ່າລັດເທັກຊັສນີ້ໃຫຍ່ກວ່າປະເທດຝຣັ່ງ. ທີ່ເຫັນນັ້ນກະເບື້ອງຂວານີ້ກະແມ່ນໂຮງງານກັ່ນນ້ຳມັນອີກ ທ່ານເຫັນ ໂອ້ ວິວຕົວນີ້ງາມຫຼາຍ ກະຊິເປັນໂຮງງານນ້ຳມັນເລີຍ. ກະຊິມີແທ່ງເກັບນ້ຳມັນເນາະ ສ້າງຂຶ້ນໃໝ່ກໍມີ ແຕກຕ່າງຫຼາຍ. ຂ້າພະເຈົ້າມາປີນີ້ແຕກຕ່າງຫຼາຍເດ້ ເຮັດແທ່ງໃໝ່ອີກ. ວ້າວ ເປັນໂຮງງານກັ່ນນ້ຳມັນ. This are oil press. Yeah. ທ່ານເຫັນເນາະ ບໍລິສັດກັ່ນນ້ຳມັນ. ຫຼືວ່າສະຖານທີ່ກັ່ນນ້ຳມັນເນາະ ເພາະວ່າລັດເທັກຊັສນີ້ເຂົາເຈົ້າມີນ້ຳມັນຫຼາຍອີ່ຫຼີ. ບໍ່ອີ່ຫຼີນີ້ ເຂົາເຈົ້າບໍ່ເອົານ້ຳມັນອອກມາໃຊ້ເດ້. ລັດຖະບານອາເມລິການີ້ສະຫຼາດ ເຂົາເຈົ້າຈະເອົານ້ຳມັນຈາກປະເທດອື່ນນີ້ມາໃຊ້ກ່ອນ ແບບຢູ່ອີຣັກ ອີຣານເນາະ ຊາອຸດີອາຣາເບຍຊີ້ ດູເບຊີ້ ກໍໄດ້ສົ່ງມາຂາຍນ້ຳມັນໃຫ້ ສົ່ງນ້ຳມັນມາຮອດພີ້ລະເນາະ ກໍປະມານນີ້. ກໍກັບມາເບື້ອງນີ້ ຕາເວັນກຳລັງຈະຕົກດິນ ເປັນທິວທັດທີ່ງາມ. ຊີວິດນີ້ກໍຍັງບໍ່ຢາກຕາຍໄວດອກ ເຫັນຄວາມກ້າວໜ້າຂອງປະເທດສະຫະລັດອາເມລິການີ້ເນາະ ຂຶ້ນໄປອີກ ແລ້ວກໍຢາກເຫັນລູກຫຼານໃຫຍ່ ມີຄອບມີຄົວ ຢາກເຫັນຫຼານແຕ່ລະຄົນນີ້ ຂອງລູກຂອງລູກຂອງລູກຂ້າພະເຈົ້ານີ້ໃຫຍ່ທຸກຄົນ ຢາກເຫັນເຂົາມີຄອບມີຄົວ ຢາກເຫັນເຂົາສຳເລັດການຮ່ຳການຮຽນ ເປັນໂຕຂອງຕົວເອງເນາະ. ແລ້ວຂ້າພະເຈົ້າກໍໄປນຳລູກນຳຫຼານນີ້ ກໍເຄີຍເວົ້າເຄີຍວ່າແບບສັ່ງສອນຕັກເຕືອນເນາະ ແຕ່ລະຄົນກໍຟັງ ຄືຫຼານສາວເຂົາຂ້າງຫຼັງຜູ້ໜຶ່ງນີ້ ຜູ້ທາງກາງນີ້ຊື່ເຄລລີນີ້ ເພິ່ນຊິເປັນນັກ lawyer ເດ້ເດີ ຊິເປັນນັກກົດໝາຍເດ້ນີ້. Yeah. Alright, Yuri, you want to be lawyer, right? I want to be a lawyer. Want to be lawyer. How about you, Zoe? I don't know what I want to be. You don't know yet. How about you, Yuri? Art. Huh? Art. I didn't hear you. She said art. Oh, art. Like TV shows. Oh, art. Okay. ນັກສະແດງ. You want to do art for TV shows? You know, like animation. Oh, and she wants to be an animator. Yeah, okay. ໂອ້ ມັນແຕ້ມງາມ. Yeah, she draw good. Yeah. She can do like a cartoon. Yeah. The cartoon, like a art cartoon and send to everybody. They make a movie. Yeah. Cartoon movie. Yeah. Okay, good for you. You have to dreaming before you go to high school or college. Yeah. Like a grandpa said, you have to have high education to make your life better. Yeah. ກໍແບບນີ້ລະພີ່ນ້ອງເນາະ ການສອນຫຼານ ເຮົາຈະມັກສອນຫຼານ ແນະນຳລູກຫຼານ ສະນັ້ນລະ ລູກຂ້າພະເຈົ້າສາມຄົນນີ້ກໍຮຽນສູງເນາະ ກໍຜູ້ກົກນີ້ກໍຈົບວິທະຍາໄລຂອງ Houston ເນາະ ເຂົາເອີ້ນວ່າ University of Houston ມະຫາວິທະຍາໄລ Houston. ແລ້ວລູກຊາຍຜູ້ເສຍໄປກໍເຂົ້າ college ເນາະ ກໍບໍ່ຈົບ ກໍບໍ່ຈົບ ກໍເພິ່ນໄດ້ມາເສຍຊີວິດກ່ອນ ຫວ່າງເດືອນ 9 ປີ 2022 ເນາະ. ຂໍໂທດພີ່ນ້ອງເນາະ ຫວ່າງເດືອນ 2 ເດືອນ 3 ເນາະ ຂອງປີ 2022. ເດືອນ 9 ນີ້ແມ່ນຂ້າພະເຈົ້າໄປທ່ຽວຢູ່ລາວເນາະ ໜີຈາກຄວາມ memory ນີ້ລະ. ຜູ້ຫຼ້ານີ້ກໍຈົບ master ພຸ້ນລະເນາະ ຈົບ master ຂອງອາເມລິກາເນາະ. ແຕ່ລະຄົນກໍຢູ່ນຳກັນນີ້ລະ ຢູ່ເມືອງ Houston ລັດ Texas ນີ້ລະເນາະ. ກໍບໍ່ໄດ້ໄກກັນດອກ ລູກແຕ່ລະຄົນ ແຕ່ມາຢູ່ເມືອງ Houston ທຳອິດນີ້ກໍ ທຳອິດກໍຢາກຍ້າຍໄປຢູ່ລັດອື່ນ ຍ້ອນວຽກຍ້ອນການເນາະ ແຕ່ວ່າລູກແຕ່ລະຄົນນີ້ບໍ່ຢາກໄປ ເຂົາມັກເມືອງນີ້ແລ້ວ ເມືອງ Houston ລັດ Texas ນີ້ ເພາະວ່າອາກາດນີ້ກໍແບບບ້ານເຮົາເນາະ ອາກາດກໍແບບບ້ານເຮົາ ປະມານນີ້. ອັນນີ້ມາໄລຍະໜຶ່ງເນາະ ທ່ານກໍເຫັນອັນນ່າ ໂຮງງານກັ່ນນ້ຳມັນອີກນະ ຫຼາຍພີ່ນ້ອງ ຫຼາຍຢູ່ແຖວນີ້ນະ ໂຮງງານກັ່ນນ້ຳມັນ ແລ້ວກໍເປັນແທ່ງນີ້ ແມ່ນວ່າແທ່ງທີ່ເຂົາເຈົ້າເກັບນ້ຳມັນເນາະ ຈະເປັນແບບວ່ານ້ຳມັນກາດບໍ ນ້ຳມັນແກັສໂຊລີນບໍ ນ້ຳມັນດີເຊວບໍເນາະ ເຂົາເຈົ້າກໍຊິແຍກກັນມ້ຽນ ແລ້ວກໍມີເລກລະຫັດມັນ ຫຼາຍເດ. ຂ້າພະເຈົ້າມາ 3 ປີຫຼັງບໍ່ຫຼາຍປານນີ້ ບໍ່ຫຼາຍປານນີ້. ດຽວນີ້ຫຼາຍໆ ຫຼາຍໆ ໂຮງງານກັ່ນນ້ຳມັນນີ້ຫຼາຍ. ເບື້ອງນີ້ກໍມີອີກ ບໍລິສັດກັ່ນນ້ຳມັນ. ວ້າວ ຫຼາຍ. Wow, it's different now. You see that? It's different, very different. We came here 2 years ago. It's not like this. This song like a Aura, nah, like Aura. Aura voice. Yeah, I think maybe not even 1 hour to get home because the traffic is so smooth, not jam. ຂ້າພະເຈົ້າຄິດວ່າຊິໄປເຮືອນນີ້ກໍຊິບໍ່ຮອດຊົ່ວໂມງດອກບັດນີ້ ເພາະວ່າການສັນຈອນນີ້ກໍບໍ່ໄດ້ແຈມປານໃດເນາະ ບໍ່ຫຼາຍປານໃດ. ອັນນີ້ກໍເປັນຂົວ ເບື້ອງນັ້ນນີ້ ທ່ານເຊັນເນາະ ກະໄຕ້ໄຟໝົດແລ້ວ ເພາະວ່າກົດໝາຍຢູ່ອາເມລິກາ ຫຼືວ່ານັ້ນນະ ຫຼັງຈາກມືດຕາເວັນຕົກດິນແລ້ວ ທ່ານຈຶ່ງຕ້ອງໄດ້ໄຕ້ໄຟ ຕ້ອງໄດ້ໄຕ້ໄຟ ລົດທຸກຄັນຕ້ອງມີໄຟ ບໍ່ມີບໍ່ໄດ້. ອັນນີ້ກໍບ່ອນໂຮງງານກັ່ນນ້ຳມັນອີກເນາະ ໃຫຍ່ບໍ່ພີ່ນ້ອງເນາະ? ອັນນີ້ກໍຊິໃຫຍ່ ຊິຢູ່ໃກ້ແຄມທະເລກັນເນາະ ບໍລິສັດນີ້ເນາະ. ອ້າວ ມັນຍັງຂາວໄປໝົດຢູ່ ລຸ່ມຂາວໄປໝົດ ແມ່ນຫຍັງບໍ່ນີ້? ທີນີ້ພວກເຮົາຂັບລົດນີ້ປະມານ 60 ເນາະ 60 ປາຍ ກໍເກືອບຮອດ 120 ແລ້ວເນາະ. ອັນນີ້ກໍ 120 ກິໂລແມັດຕໍ່ຊົ່ວໂມງເນາະ ຂ້າພະເຈົ້າຫຼຽວໄປນີ້ ນີ້ປະມານ 60 ປາຍ ກໍ 100 110 ນະ. 60 ນີ້ 60 ໄມນີ້ 60 ໄມນີ້ ປະມານ 100 ກິໂລແມັດຕໍ່ຊົ່ວໂມງ 65 ປະມານ 110 ເນາະ. ການຂັບລົດຢູ່ອາເມລິການີ້ກໍ 75 ຫຼັງເຂດ 75 ເດີ 75 ໄມຕໍ່ຊົ່ວໂມງ. 75 ນີ້ຊິກາຍ ຊິເປັນ 120 ແລ້ວລະເນາະ ຊິເປັນ 120 ແລ້ວ. ເພາະວ່າຢູ່ອາເມລິການີ້ ຊີວິດນີ້ ຄືຂ້າພະເຈົ້າໄດ້ເວົ້າໄປຫຼາຍຄລິບ ຢູ່ນຳລົດຫຼາຍ ເພາະວ່າໄປເຮັດລາເຮັດການ ໄປຫຼິ້ນໄປຫົວນີ້ກໍໃຊ້ລົດໃຫຍ່ ກໍບໍ່ຕ່ຳກວ່າ 70 ກິໂລແມັດຕໍ່ຊົ່ວໂມງມື້ໜຶ່ງເນາະ ໝາຍຄວາມວ່າຄວາມໄວ ແຕ່ວ່າໄປກໍຫຼາຍລະ ການຂັບນີ້ 70 ກິໂລແມັດຕໍ່ຊົ່ວໂມງນະ. ທ່ານເຫັນເນາະ ຫຼຽວໄປກໍແມ່ນຟຣີເວ ກໍຍ່ອງຂຶ້ນແບບນີ້ລະ ບໍ່ແມ່ນຂັ້ນໄດເດີພີ່ນ້ອງເດີ ເປັນຖະໜົນທີ່ວ່າເພິ່ນເຮັດສ້າງຂຶ້ນ ຕັດໃສ່ກັນເນາະ. ໃຫ້ທ່ານສົມທຽບ ໄປເບິ່ງ Google ເນາະ ແມັບຂອງ Houston ຫຼືວ່າເສັ້ນທາງໃນເມືອງ Houston ລັດ Texas ນີ້ ທ່ານຈະສົມທຽບຕົວເກົ່າກັບຕົວໃໝ່ເດີ. ທ່ານເຂົ້າໄປ Google ໄດ້ວ່າຈະເປັນຈັ່ງໃດ. ເສັ້ນທາງນີ້ກໍແມ່ນວ່າກ້ຽວໄປກ້ຽວມາລະ ແບບເສັ້ນເຂົ້າປຸ້ນເຂົາວ່າ. ແຕ່ວ່າທ່ານຖ່າຍໄປເທິງພຸ້ນ ຂ້າພະເຈົ້າເຫັນແລ້ວ ແຕ່ໂຕເກົ່າກັບໂຕໃໝ່ນີ້ຕ່າງກັນຫຼາຍເນາະ. ໂຕເກົ່ານີ້ເສັ້ນເຂົ້າປຸ້ນນີ້ຊິມີ 100 ເສັ້ນ ກັບໄປກັບມານີ້ ໂຕໃໝ່ນີ້ຊິມີປະມານ 200 ເສັ້ນ ທົບເຄິ່ງພຸ້ນລະ ປະມານນີ້ລະ. ທ່ານເຂົ້າໄປເບິ່ງ ເສີດເບິ່ງຢູ່ Google ພີ່ນ້ອງເດີ ວ່າເມືອງ Houston ລັດ Texas ນີ້ໃຫຍ່ປານໃດເນາະ. Yeah, you see the big crane over there ເນາະ ເຄນໃຫຍ່ ເຄນຍົກພີ່ນ້ອງເນາະ. ທ່ານຈະເຫັນຢູ່ເບື້ອງຊ້າຍນີ້ ການສ້າງສາຢູ່ປະເທດສະຫະລັດອາເມລິການີ້ ເຄື່ອງມືເຂົາເຈົ້າຫຼາຍ. ນີ້ເຂົາເຈົ້າກຳລັງສ້າງສາ White House ເປັນເຮືອນທີ່ໂກດັງເນາະ ຄຳລາວເອີ້ນໂກດັງ. ເຂົາເຈົ້າຍົກຝາ ຍົກຝາໃສ່ລົດແລ້ວ ປະເທດສະຫະລັດອາເມລິການີ້. ໝາຍວ່າຂ້າພະເຈົ້າຢາກໃຫ້ອັນນ່າ ປະເທດສະຫະລັດອາເມລິກາເນາະ ໄປຊ່ວຍເມືອງລາວນີ້ ໃນການສ້າງສານີ້ ຄືຊິແລ້ວໄວ ຄືຊິໄວດີເນາະ ເປັນຖະໜົນຫົນທາງບໍ ຫຼືວ່າເປັນພູຜາຕ່າງໆເນາະ. ເພາະວ່າເຂົາເຈົ້ານີ້ເຮັດໄດ້ດີ ປະເທດສະຫະລັດອາເມລິກາ ບໍ່ວ່າທາງຢູ່ເທິງພູບໍ ຫຼືທາ າງພຽງເນາະ ຄືແບບນີ້ລະ ເຂົາເຈົ້າເຮັດໄດ້ໄວ ວ່າເຄື່ອງມື ຫຼືວ່າ equipment ເຂົາເຈົ້າພຽງພໍເນາະ ລະກະແຮງງານເຂົາເຈົ້າກໍພຽງພໍ ເພາະວ່າເຮັດວຽກຢູ່ອາເມລິການີ້ ເຮັດຖະໜົນທາງນີ້ ຊົ່ວໂມງໜຶ່ງນີ້ ເມື່ອກ່ອນກໍ 20 ກວ່າໂດລາເລີຍ ຊົ່ວໂມງໜຶ່ງນະ ກໍບໍ່ໜ້ອຍເດ້ພີ່ນ້ອງເນາະ ຊົ່ວໂມງໜຶ່ງ 20 ກວ່າໂດລາ. ແຕ່ວ່າດຽວນີ້ຊິປານໃດ ຂ້າພະເຈົ້າກໍບໍ່ໄດ້ຮູ້ເທື່ອ ເພາະວ່າເປັນວຽກທີ່ສູ້ຊົນອີ່ຫຼີ ເຮັດວຽກຖະໜົນຫົນທາງນີ້ນະເນາະ ກຳມະກອນກໍຕ້ອງເຂັ້ມແຂງ ກໍປະມານນີ້ລະ ກໍຄືຂ້າພະເຈົ້າກໍໄດ້ຜ່ານຊີວິດນີ້ໃນອາເມລິການີ້ກໍຫຼາຍຢູ່ ມາເຮັດນີ້ກໍແມ່ນ ມາໄລ່ມັນກໍສີ່ຫ້າບໍລິສັດພຸ້ນລະ ຄືເວົ້າໄປຄລິບເມື່ອຄືນນີ້ລະເນາະ ຄລິບປີໃໝ່ ເວົ້າເລື່ອງປີໃໝ່ລາວ ແລ້ວກໍມາຮອດປະຫວັດຂ້າພະເຈົ້າ ກໍໄດ້ເວົ້າຊ້ອນກັນໄປເລີຍເນາະ ເພາະວ່າເປັນຫຍັງ ເພາະວ່ານອນບໍ່ຫຼັບເມື່ອຄືນ ບໍ່ຈັກເຮັດຫຍັງ ເບິ່ງທີວີແມ່ນຫຍັງກໍຍັງບໍ່ຫຼັບ ກໍເລີຍມານັ່ງເວົ້າກັບພີ່ນ້ອງ ລາງຄລິບກໍເວົ້າສູ່ກັນຟັງເນາະ ກໍປະມານນີ້. Yep, now we home. We go to the 59 North. Yeah, because we live in between 59 and 45. Yeah, like I said, maybe not like an hours. We left over there like 6:30. Right now it's not 7:30 yet. Yeah. Because the traffic is smooth, not jam. We left there like 6:35. Right now 7:19. Yeah. ຍັງບໍ່ຮອດຊົ່ວໂມງເທື່ອພີ່ນ້ອງ ເດີນທາງມານີ້ເນາະ ກໍອອກຈາກບ່ອນກິນເຂົ້າເມື່ອກີ້ກໍ 6 ໂມງເຄິ່ງ 6 ໂມງ 30 ປາຍ ນີ້ກໍ 7 ໂມງ 10 ປາຍເນາະ ກໍຍັງບໍ່ຮອດຊົ່ວໂມງເທື່ອ ກໍປະມານນີ້ລະ ກໍຊິໝ່ອງຊົ່ວໂມງກໍຮອດເຮືອນແລ້ວເນາະ. Yeah, right now we in the Houston, Texas. We from Seabrook, Texas. And we pass by the La Porte, La Porte, yeah. Now we in Houston right now. ກະມາຮອດເຂດບ້ານແລ້ວພີ່ນ້ອງເນາະ ກະເມືອງຮູສຕັນ ລັດເທັກຊັສ. ດຽວນີ້ກະຍັງຢູ່ທາງດ່ວນ 59 ເນາະ. ກະເມື່ອກ່ອນກະທາງເສັ້ນນີ້ກະ 59 ເນາະ ປະມານສອງສາມເລນເທົ່ານັ້ນ. ດຽວນີ້ກໍມີໜຶ່ງ ສອງ ສາມ ສີ່ ຫ້າເລນແລ້ວເນາະ. ເປັນຫົກເລນກັບທາງອອກ. ກະເມື່ອກ່ອນນີ້ເວົ້າອີ່ຫຼີລະ ກະສອງສາມເລນອີ່ຫຼີ. ດຽວນີ້ກໍມີຫ້າເລນແລ້ວ. ເວລາການສ້າງສາຢູ່ແຕ່ລະປະເທດກໍໄດ້ສ້າງສາແລ້ວ ແຕ່ວ່າອາເມລິການີ້ໄວຫຼາຍ ການສ້າງສາຂອງເຈົ້ານີ້ໄວຫຼາຍ. ສະນັ້ນລະ ປະເທດເຂົາເຈົ້າຈັ່ງວ່າຈະເລີນ ວ່າການສ້າງສາແຕ່ລະໝ່ອງ ເຂົາເຈົ້າກໍເອົາເງິນແທັກຈາກປະຊາຊົນຫັ້ນລະເນາະ. ເພາະວ່າປະເທດໃດຊິວ່າມີແທັກເຂົ້າເປັນລາຍໄດ້ເນາະ ກໍຈະເລີນໄວ ຈະເລີນໄວ. ຄືຂ້າພະເຈົ້າລະກະມີເຮືອນມີຊານເນາະ ກໍໄດ້ຈ່າຍແທັກໃຫ້ລັດຖະບານຢູ່ເດ້. ເຖິງວ່າຊິຊື້ແຄຊແລ້ວເນາະ ເຮືອນນີ້ກໍບໍ່ໄດ້ຈ່າຍເພເມັນດອກ. ວ່າຫຼັງຈາກຊື້ເອົາໝົດແລ້ວກໍ ດຽວນີ້ຍັງຈ່າຍຄ່າພາສີໃຫ້ລັດຖະບານອາເມລິກາຢູ່ເດີ. ບໍ່ຄືປະເທດລາວເຮົາເດ້. ປະເທດລາວລາງບ່ອນກໍບໍ່ໄດ້ເສຍພາສີດອກ ລາງຢ່າງເນາະ ກໍຖືກບໍ່ຮອດແສນເນາະ ບໍ່ຮອດອັນນ່າ 100 ໂດລາ ຄ່າເສຍພາສີກໍໄດ້. ບັດຢູ່ອາເມລິການີ້ບໍ່ໄດ້ ຜູ້ໃດມີເຮືອນຫຼາຍນີ້ກໍປີໜຶ່ງເປັນໝື່ນເປັນໝື່ນລະ ເສຍພາສີເນາະ 10,000 ໂດລາພີ່ນ້ອງເດີ ໝື່ນໆ ກີບ. Yeah, now it's sundown now, okay? Every car have to turn on the light. Yeah, that's the rule. That's the law in this country. Yes. ເພາະວ່າຄືຂ້າພະເຈົ້າໄດ້ເວົ້ານະ ພາສາອັງກິດເນາະ ແຕ່ວ່າກົດໝາຍຂອງອາເມລິການີ້ ຖ້າວ່າ ຖ້າມີຕຳຫຼວດຢູ່ຫົນທາງເນາະ ຖ້າຕາເວັນຕົກດິນແລ້ວ ທຸກຄັນລົດຈຶ່ງຕ້ອງໄຕ້ໄຟເນາະ ຖ້າວ່າທ່ານບໍ່ໄຕ້ ຖ້າວ່າຕຳຫຼວດເຫັນເນາະ ເຂົາເຈົ້າກໍຊິປັບໃໝທ່ານ ເຖິງວ່າຊິແຈ້ງກໍຢ່າ ຫຼືວ່າຍາມຝົນ ຍາມຟ້າມືດເນາະ ທ່ານກໍຕ້ອງໄດ້ໄຕ້ໄຟລົດ ເຖິງວ່າຊິເປັນກາງເວັນ. ອັນນີ້ເປັນກົດໝາຍຂອງປະເທດສະຫະລັດອາເມລິກາເດີພີ່ນ້ອງເດີ. ຄ່ຳມານີ້ກະລົດກະຫຼາຍໄດ້ໜ້ອຍໜຶ່ງ ເພາະວ່າຜູ້ໃດກະກັບບ້ານກັບຊ່ອງເນາະ ເຮັດລາເຮັດການແລ້ວ. ທ່ານຮູ້ບໍ່ວ່າ ຂ້າພະເຈົ້າໄປຖ່າຍຢູ່ປະເທດລາວເນາະ ການສັນຈອນແບບນີ້ນີ້ ຄົນເຂົ້າເບິ່ງເປັນພັນ. ເພາະວ່າແຕ່ລະຄລິບ ລະຄລິບນີ້ ຂ້າພະເຈົ້າໄປຖ່າຍຢູ່ປະເທດລາວນີ້ ຢູ່ວຽງຈັນບໍ່ຊີ້ເນາະ ຜູ້ເຂົ້າມາຊົມນີ້ເປັນພັນຄົນລະ ແຕ່ວ່າມາເຮັດຢູ່ປະເທດອາເມລິການີ້ ຄົນເບິ່ງບໍ່ຮອດພັນ ບາງເທື່ອກໍ 100 ປາຍນີ້ລະ 200 ປະມານນີ້ລະ. ແຕ່ວ່າຂ້າພະເຈົ້າເວົ້າມານີ້ ຂ້າພະເຈົ້າບໍ່ເຂົ້າໃຈເນາະ ເພາະວ່າຂ້າພະເຈົ້າກໍໄດ້ເວົ້າໄປໃນຄລິບແລ້ວ ເປັນຫຍັງຢູທູບເບີຂອງຕ່າງຊາດ ຫຼາຍໆຊາດເຂົ້າໄປເຮັດຢູທູບຢູ່ປະເທດລາວ ເຖິງວ່າປະເທດລາວຊິເປັນປະເທດທຸກ ບັດມາເບິ່ງຄົນຕິດຕາມເຂົາເຈົ້າແລ້ວ ລາງຊ່ອງກໍເປັນໝື່ນ ລາງຊ່ອງກໍເປັນແສນ ລາງຊ່ອງກໍເປັນລ້ານ. ຍົກຕົວຢ່າງອາປໍເນາະ ຊ່ອງຂອງໄທເນາະ ອາປໍເນາະ ຜູ້ຍິງເນາະ ດຽວນີ້ມີຄົນຕິດຕາມເປັນລ້ານ ລ້ານໆຄົນ. ເປັນພີ່ນ້ອງເນາະ ກໍບໍ່ພໍໄດ້ 2-3 ປີໜຶ່ງ. ເມື່ອກ່ອນກໍຂີ່ລົດຈັກມາເຮັດຄລິບຢູ່ປະເທດລາວເນາະ ມາເຮັດຄລິບຢູ່ປະເທດລາວ ແລ້ວກໍໄປບ່ອນ ຄອນເທັນເພິ່ນນີ້ມັນໄປທ່ອງທ່ຽວກັບໄປຫາປະຊາຊົນ ຄອນເທັນເພິ່ນນະເນາະ. ແຕ່ວ່າຄອນເທັນຂ້າພະເຈົ້າບໍ່ມີຄອນເທັນ ຂ້າພະເຈົ້າໄປໝົດ. ຂ້າພະເຈົ້າມາເບິ່ງເມື່ອວານເມື່ອກ່ອນນີ້ ຄົນຕິດຕາມລ້ານຄົນແລ້ວ ລ້ານຄົນແລ້ວເນາະ. ແລ້ວດຽວນີ້ຊ່ອງເພິ່ນກໍມີລົດໃຫຍ່ ລົດທ່ອງທ່ຽວ ລົດນອນ ຕູ້ນອນເນາະ. ນີ້ລະການເຮັດຄລິບຢູທູບເນາະ ກະຜູ້ໃດດັງກໍໄດ້ຮັບເງິນຫຼາຍຈາກບໍລິສັດຢູທູບເນາະ. ຄືຊ່ອງຂ້າພະເຈົ້ານີ້ວ່າຂາດທຶນຊະ ໄດ້ເງິນຫຼາຍທີ່ສຸດເທື່ອດຽວ 300 ກວ່າໂດລາ ຢູ່ເມືອງລາວ. ກະຄລິບນັ້ນກໍແມ່ນວ່າ ໄລຍະນັ້ນກໍແມ່ນປີນີ້ລະ ປີ 2024 ຫາ 2025 ນີ້ລະ. ໄລຍະບຸນປີໃໝ່ລາວ ໄລຍະບຸນ ເຂົາເອີ້ນຫຍັງ ບຸນທາດຫຼວງເນາະ ທາດຫຼວງ ກະບຸນຊ່ວງເຮືອແດ່ ແລ້ວກະການສ້າງສາໃນລາວແດ່ ຈັ່ງວ່າມີຄົນເບິ່ງຫຼາຍ ກະໄດ້ເງິນມາ 300 ກວ່າດອນ ກະມາໄລ່ແລ້ວກະບໍ່ຄຸ້ມດອກ ເພາະວ່າໃຊ້ເງິນຕົວນັ້ນໄປຊື້ນ້ຳມັນລົດໃຊ້ແດ່ ໄປນອນໂຮທອກໂຮເທວແດ່ ໄປນອນຂີ່ລົດຟອກລົດໄຟບໍ ຫຼືວ່າໄປຄ່າໃຊ້ຈ່າຍກະຈາວກັນ ກະດີຄືກັນ ກະເປັນກຳໄລຊີວິດເນາະ. ໄປເຮັດຢູທູບນີ້ ຄັນຜູ້ໃດໄດ້ເງິນຫຼາຍແຮ່ງກຳໄລ ທ່ອງທ່ຽວທົ່ວໂລກເລີຍເນາະ. ແຕ່ວ່າຊ່ອງຂ້າພະເຈົ້າຍັງບໍ່ດັງດອກ ຍັງບໍ່ດັງ ຂ້າພະເຈົ້າກໍຮູ້ໂຕຢູ່ ແຕ່ວ່າກະເຮັດໄປເລື້ອຍໆລະ ຈົນຍ່າງບໍ່ໄດ້ພຸ້ນລະເນາະ ຈົນຍ່າງບໍ່ໄດ້ພຸ້ນລະ. ອນນີ້ຂ້າພະເຈົ້າກໍ 60 ປາຍປີແລ້ວເນາະ ກໍເຮັດໄປເລື້ອຍໆ ເພາະວ່າຊ່ອງຂ້າພະເຈົ້ານີ້ ຂ້າພະເຈົ້າສາມາດໂອນໄປໃຫ້ລູກຫຼານໄດ້ເດີພີ່ນ້ອງເດີ ໂອນໄປລູກຫຼານໄດ້. So who want my YouTube channel when you grow up? Because you know the YouTube company, I can translate to you, I can transfer to you. Who want it? I don't even know. Who want my channel? I wouldn't be able to run it. I don't take good videos. I take good videos, but I don't know if I'll be able to travel that much. Well, because grandpa make little bit money from the YouTube company. Oh, we'll share the channel. We'll No, I can transfer to you when I get old. We can all share the channel. We all get the password. Yeah. Yeah, I have the password. No, I can transfer for you. Whoever you are, whoever you want it, and then you can share like you said, yeah. You can share the channel. But now I got like 3,280 something subscriber. Yeah. See, that's a lot. Hard to do that. Some channel, they do a long time. They got like only a few subscriber. Yeah. But my channel now I got like 3,000 something. Yeah. See? ກໍເວົ້າ yeah. Lump. President's United States of America. Lump. ກໍເວົ້າສູ່ຫຼານຟັງ ກໍແມ່ນຄວາມຈິງເນາະ ວ່າຊ່ອງ YouTube ຂອງຂ້າພະເຈົ້ານີ້ ຂ້າພະເຈົ້າສາມາດ transfer ໃຫ້ຜູ້ໃດຜູ້ໜຶ່ງໄດ້ ຖ້າວ່າຂ້າພະເຈົ້າບໍ່ເຮັດຕໍ່ໄປເນາະ. ກໍຍັງວ່າຖາມຫຼານເມື່ອກີ້ວ່າ ຜູ້ໃດຢາກໄດ້ຊ່ອງຂອງພໍ່ຕູ້ເນາະ ພໍ່ຕູ້ ຄັນພໍ່ຕູ້ໄປບໍ່ໄດ້ ແລ້ວພໍ່ຕູ້ໂອນໃຫ້ໄດ້ ແລ້ວກໍສືບຕໍ່ເຮັດອັນ content ໃໝ່ໄດ້ເລີຍ ເພາະມັນມີຫຼັກໝັ້ນຢູ່ແລ້ວເນາະ ປະມານນີ້. ເພາະວ່າຂ້າພະເຈົ້າເຄີຍອ່ານພໍ້ policy ຂອງເຂົາເຈົ້າວ່າ ຊ່ອງ YouTube ນີ້ ຖ້າວ່າທາງຢາກແຊກັບຜູ້ອື່ນກໍໄດ້ເນາະ ຫຼືວ່າຢາກໂອນໄປເນາະ ຄວາມລາວໂອນໄປ ຫຼືວ່າ transfer ໃຫ້ເນາະ ໄດ້ ແລ້ວໄປສາມາດປ່ຽນ content ໄດ້ເນາະ ກໍປະມານນີ້. ແຕ່ວ່າຫຼານຂ້າພະເຈົ້ານີ້ ເຂົາເຈົ້າຢູ່ອາເມລິກາຊິບໍ່ຢາກໄດ້ດອກ ຊິບໍ່ຢາກໄດ້ດອກ ເພາະວ່າຖາມແລ້ວເມື່ອກີ້ນີ້ ບັດເຂົາວ່າແຊກໍໄດ້ ເວລາເຂົາໃຫຍ່ມາແຊເອົາຂອງ grandpa ກໍໄດ້ເນາະ. ນີ້ຂ້າພະເຈົ້າກໍ 68 ປີແລ້ວ ເດືອນ 10 ປີນີ້ກໍ 69 ແລ້ວນີ້ພີ່ນ້ອງເດີ. ແຕ່ວ່າຂອບໃຈນຳອັນ FC ທຸກຄົນເນາະ ວ່າຂ້າພະເຈົ້ານີ້ເບິ່ງຄື 48 ປີ ເບິ່ງຮູບແລ້ວເນາະ ຂອບໃຈຫຼາຍໆ. ແລ້ວກໍ TikTok ແດ່ TikTok ນີ້ຂ້າພະເຈົ້າກໍລົງຮູບໄປລົງຮູບໄປເນາະ ກໍມີຜູ້ເຂົ້າມາທັກທາຍ ເພາະວ່າຂ້າພະເຈົ້າຫຼິ້ນໝົດເດ້ YouTube Facebook Instagram TikTok ເນາະ ຫຼິ້ນໝົດ Reel ຫຼິ້ນໝົດ. TikTok ນີ້ໃຜກໍເຂົ້າມາຖາມ ເທື່ອຕອບບໍ່ທັນ ຕອບບໍ່ທັນກໍໃຈຮ້າຍກໍມີບາງຄົນເນາະ. ຂ້າພະເຈົ້າກໍຮ້າຍຄືນ ບໍ່ແມ່ນກູ ອັນນ່າ ບໍ່ແມ່ນຊິຕອບແຕ່ຂອງເຈົ້າ ຂ້ອຍມີຫຼາຍຄົນຕ້ອງຕອບ. ແຕ່ລະຄືນດັງມາຍິງໆໆໆ ຫຍັງ ສ່ວນຫຼາຍກໍຊິເປັນຜູ້ຍິງ TikTok ນະ ຖາມສະບາຍດີຈັ່ງຊັ້ນຊີ້ ອ້າຍຄົນລາວບໍ ກໍມີ ເປັນຊື່ອາເມລິກາ ແຕ່ວ່າອ້າຍເປັນຄົນລາວບໍ ຈັ່ງຊັ້ນຈັ່ງຊີ້ເນາະ. ບາງຄົນກໍຖາມມາວ່າ ເອົ້າ ຜູ້ຍິງຄືເຂົ້າມານະ ມາຂໍນະ ແອັບເຈົ້າຫຼາຍແທ້ ເອົ້າ ແລ້ວຂ້າພະເຈົ້າຖາມ ເຮັດໃຫ້ເຈົ້າຮູ້ເດ້ ຂ້ອຍຕິດຕາມໂປຣໄຟລ໌ເຈົ້າເດ້ ຜູ້ຍິງນະ ມາຂໍແອັບເຈົ້າບັກຫຼາຍວ່າຊັ້ນເດ້. ອ້າວ ຮູ້ໄປໝົດແລ້ວເນາະ ບາງຄົນກໍໄດ້ ອັນນີ້ຂ້າພະເຈົ້າກໍບໍ່ເຊື່ອໃຜດອກ ລາງເທື່ອຂ້າພະເຈົ້າບໍ່ຕອບຊ້ຳ ອ່ານເບິ່ງກໍລຶບຖິ້ມເລີຍເນາະ. ເພາະວ່າຢູ່ຕິກຕັອກກໍມີຄົນຫຼາຍປະເພດເນາະ ຂ້າພະເຈົ້າກໍຮູ້ດີວ່າຂ້າພະເຈົ້າກໍແມ່ນຄົນໂລເລ ບໍ່ຫຼິ້ນແອັບ ຂ້າພະເຈົ້າບໍ່ຫຼິ້ນແອັບຢູ່ໃນໂຟນເລີຍ. ຂ້າພະເຈົ້າບໍ່ມີແອັບຫຍັງເບິດຢູ່ໃນໂຟນເນາະ ເພາະວ່າຄົນຊຸມື້ນີ້ມັກຫຼິ້ນແອັບ ມັນໂທກໍຫາກັນສະບາຍ ກໍແບບອັນນ່າ ສະເໜີເລື່ອງສ່ວນຕົວເຂົາເຈົ້າຮູ້ລະ. ຂ້າພະເຈົ້າບໍ່ຫຼິ້ນແອັບຫຍັງ ເພາະວ່າຢ້ານເຂົາເຈົ້າເປັນສະແກມເມີເນາະ. ຫຼາຍຄົນກໍເຕືອນຂ້າພະເຈົ້າຢູ່ ຂ້າພະເຈົ້າບໍ່ໄດ້ຫຼິ້ນເນາະ. ນີ້ກໍຮອດເຂດເຮືອນ ຊິຮອດເຂດເຮືອນລູກຂ້າພະເຈົ້າແລ້ວເນາະ. ອັນນີ້ກໍແມ່ນຄຸ້ມ ເຂົາເອີ້ນວິວເຄຣຕັນ ກະຊິໄປສົ່ງຫຼານ ເພາະວ່າເຮືອນລູກສາວຂ້າພະເຈົ້າກໍຢູ່ແຖວນີ້. ຫຼັງຈາກໄປຫຼິ້ນມາ ພາຫຼານໄປຫຼິ້ນທະເລ ແລ້ວກໍພາຫຼານໄປກິນເຂົ້າ ແລ້ວກໍພາຫຼານແວ່ເລັກໆນ້ອຍໆເນາະ ແຕ່ລະບ່ອນ. ນີ້ກໍມາຮອດຮູສຕັນແລ້ວ ກໍຫຼານກໍມ່ວນ ຫຼານມ່ວນ ຂ້າພະເຈົ້າກໍມີຄວາມສຸກ ເຖິງວ່າຈະໃຊ້ເງິນປະມານ 100 ກວ່າໂດລາເນາະ ກໍຢູ່ອາເມລິກາຊີ້ລະ ກໍບໍ່ຫຍັງຟຣີດອກ ກໍທຸກຢ່າງກໍແມ່ນເງິນຄຳໝົດຫັ້ນລະເນາະ ປະມານນີ້. ຫຼານກໍມີຄວາມສຸກ ກໍເປີດເພງຟັງນີ້ເດ້. ກະຄວາມສຸກຂອງແຕ່ລະຄົນບໍ່ຄືກັນເນາະ. ກະຂ້າພະເຈົ້າກໍບໍ່ໄດ້ເຮັດນຳຫຼາຍດອກ ລູກຫຼານກໍໄດ້ ກະດົນໆເຮັດເທື່ອໜຶ່ງ ເພາະວ່າຄືເວົ້າລະ ໄປຢູ່ລາວໄດ້ເກືອບ 6 ເດືອນເນາະ ໄລ່ທັງການເດີນທາງ ກໍໄດ້ 6 ເດືອນ ແລ້ວກະໄດ້ພາຫຼານໄປຫຼິ້ນມື້ນີ້ ກະແລ້ວໄປ ເພາະວ່າໃນວັນຈັນນີ້ກະຫຼານກໍຊິກັບໄປຄືນເຂົ້າຮຽນແລ້ວ ເຂົາເອີ້ນ after spring break ເນາະ ເພາະວ່າຢູ່ໂຮງຮຽນອາເມລິການີ້ເຂົາຊິພັກແຕ່ລະຊີຊັນ ແຕ່ລະລະດູການ ເພາະວ່າຢູ່ອາເມລິກາມີສີ່ລະດູ ເຂົາເອີ້ນລະດູ spring ເນາະ ລະດູ fall ລະດູ summer ແລ້ວກະລະດູ ມີຫຍັງຕົວໜຶ່ງ spring fall ເນາະ summer ແລ້ວກະ winter ເນາະ ສີ່ລະດູ ປະມານນີ້. ດຽວນີ້ກະ winter ນີ້ກະຖືວ່າກະຜ່ານໄປບໍ່ພໍເທົ່າໃດມື້ເນາະ ນີ້ເຂົາເອີ້ນວ່າ spring ເນາະ ຫຼືວ່າຕໍ່ໄປກໍຊິເປັນ fall ກໍປະມານນີ້. ຂ້າພະເຈົ້າກໍບໍ່ຈື່ຄັກວ່າຍາມໃດເປັນ fall ເປັນ spring ເປັນນັ້ນເນາະ ກໍຂໍອະໄພ ເພາະວ່າຈື່ແຕ່ວ່າປະເທດອາເມລິການີ້ແມ່ນບໍລິສັດມີສີ່ລະດູເນາະ spring fall summer ກັບ winter ເນາະ. Winter ກໍແມ່ນຍາມໜາວ ຄືຜ່ານມາເມື່ອກີ້ລະ ຕໍ່ໄປກໍຊິແມ່ນ spring ເນາະ ກໍຄືດຽວນີ້ລະ winter ແລ້ວແມ່ນ spring spring ແລ້ວຊິໃສ່ summer summer ແມ່ນຍາມຮ້ອນ ຫຼັງຈາກ summer ກໍຊິເປັນ fall fall ແມ່ນລະດູໃບໄມ້ຫຼົ່ນເນາະ ກໍຊິຮອດໜາວ ຊິຮອດໜາວລະດູໃບໄມ້ຫຼົ່ນລະ. ຫຼັງຈາກ fall ແລ້ວກໍເປັນ winter winter ກໍແມ່ນລະດູໜາວເນາະ spring ກໍແມ່ນ ຄັນຄວາມລາວລະ ລະດູໃບໄມ້ປົ່ງ ຫຼັງຈາກໝົດໜາວແລ້ວເປັນລະດູໃບໄມ້ປົ່ງຊັ້ນເດ້ເນາະ ປະມານນີ້. ກໍເຄີຍຮຽນຢູ່ປະເທດລາວກໍໄດ້ ກ່ຽວກັບອັນປະເທດສະຫະລັດອາເມລິກາເນາະ ເພາະວ່າສະໄໝຕະກີ້ໂຮງຮຽນລາວເຮົານີ້ສອນເລື່ອງປະຫວັດສາດຂອງໂລກເດ້. ລະບອບເກົ່າເນາະ ສອນໃຫ້ຮູ້ເລື່ອງແຕ່ລະປະເທດເດ້ແຕ່ກີ້ນະ. ແຕ່ວ່າດຽວນີ້ຊິເປັນຈັ່ງໃດ ຂ້າພະເຈົ້າບໍ່ຮູ້ເດີ. ຂ້າພະເຈົ້າບໍ່ຮູ້ ຢູ່ລະບົບການສຶກສາຂອງລາວປັດຈຸບັນນີ້ ຂ້າພະເຈົ້າບໍ່ຮູ້ອີ່ຫຼີ. ກະຮູ້ແຕ່ວ່າດຽວນີ້ຢູ່ປະເທດລາວຫັ້ນ ສ່ວນຫຼາຍກໍໄດ້ຈ້າງຮຽນຫັ້ນລະເນາະ ເພາະວ່າໂຮງຮຽນລັດຖະບານນີ້ບໍ່ພຽງພໍກັບຄວາມຕ້ອງການຂອງປະຊາຊົນ ກໍຈຳເປັນໄດ້ມີໂຮງຮຽນເອກະຊົນຂຶ້ນມາ ແລ້ວກໍເກັບການໃຊ້ຈ່າຍເປັນເທີມເນາະ ເປັນເທີມແບບປະເທດສະຫະລັດອາເມລິການີ້ລະ. ແຕ່ວ່າເປັນໂຮງຮຽນລັດກໍໄດ້ເສຍເງິນເດ້ພີ່ນ້ອງເດ້ ຕາມຂ້າພະເຈົ້າໄດ້ຍິນເນາະ ໄດ້ເສຍເງິນຄືກັນ ຄ່າອຸປະກອນການຮຽນບໍ ຄືວ່າເວົ້າຊີ້ລະເນາະ. ເອົາ We're almost home. You don't have to play it. ເຈົ້າຂັບລົດນີ້ ນີ້ເຂົາເອີ້ນວ່າ Little Cape ຊື່ຖະໜົນເດີພີ່ນ້ອງເດີ. What's that? Oh, it's Grandma's phone. Oh, get my phone. I put it right here and it must have slid down. Why you don't tell us? Okay, got it. Yeah, we are here. Perfect time. 1 hour something little bit. Yeah. Like a Google said, like a GPS said. Yeah. So everybody having fun today. We go another next day, next time. Yeah. Yep. This time I pay. Next time, Kelly will pay for it. Just kidding. I'm not in the video anymore. I'm not paying. I just kidding. Yeah. Grandpa love you guys. Yeah. Grandpa love you guys. Yeah, well, I mean, just like doing stuff like that. Yeah, the good place we have to go today. The good place there at the Sylvan Beach Park. Yeah. And another one is Seabrook. Now you home. Your dad not home. Your dad not home. Maybe they go lunch together. You don't know. Dad probably went to jiu-jitsu class. Oh, yeah, he said he was gonna do that. Do what? Jiu-jitsu. He takes a jiu-jitsu class. What is that? ອັນນີ້ກໍແມ່ນເຮືອນລູກສາວ It's martial arts. ເນາະ ເຮືອນລູກສາວ. Defense. It's like, it's almost like karate, except instead of fighting, you defend yourself. Okay, give me the five. Yeah, okay, okay. One more. Who didn't do it yet? Zoe. 1 minute, so I'm Can I get all their water bottles in there? Yep. Don't forget the strawberries. Oh, I thought Okay. My paint's finally dry. I know, maybe your mom not home. Yuri, call your mom. Strawberry for your mom. Knock your mom. Your mother put in here. Chair. ກະມາສົ່ງຫຼານບັດນີ້ເນາະ ກະໃຫ້ເຂົາເບິ່ງແມ່ເຂົາຢູ່ເຮືອນບໍ່ ເພາະວ່າລູກເຂີຍບໍ່ຢູ່ເຮືອນແລ້ວ ຈັກໄປໃສບຸນີ້ນະ. ຈະໄປສົ່ງເຂົາຢູ່ໜ້າປະຕູ. ແມ່ເຂົາຢູ່ບໍ່? Oh, they are so big. Yeah, she home. Yeah, my daughter home. Okay. Bye. Have fun today. ທີ່ບາງຄອບກຳລັງມາວ່າ have fun. ນີ້ກໍເຫັນລູກສາວເນາະ. ກະມ່ວນພີ່ນ້ອງເນາະ ກະມ່ວນດີ ກະໄປຫຼິ້ນນຳລູກນຳຫຼານເນາະ ກະມ່ວນດີ. ກະຜົວກັບເມຍກໍລົດຄົນລະຄັນ. ຢູ່ອາເມລິການີ້ ຜົວກັບເມຍກໍຕ້ອງມີລົດຄົນລະຄັນຢູ່ແລ້ວເນາະ ເພື່ອໄປລາໄປການ. ເມື່ອກ່ອນຂ້າພະເຈົ້າກໍມີສາມສີ່ຄັນພຸ້ນລະ ຢູ່ເຮືອນ ລົດເກົ່າແດ່ ກໍຊື້ຄັນໃໝ່ ຊື້ຄັນໃໝ່ແລ້ວກໍບໍ່ໄດ້ຖິ້ມຄັນເກົ່າເນາະ. ໂຮງຮຽນໃຫ້ເຂົາ. ລູກຫຼານມັນຕ້ອງໄດ້ເນາະ ພີ່ນ້ອງເນາະ ລູກຫຼານເຮົາຕ້ອງໄດ້ສອນແຕ່ລະຄົນນະ. ກໍປະມານນີ້ນະພີ່ນ້ອງເນາະ. ຫຼັງຈາກມາສົ່ງລູກຫຼານແລ້ວກໍຊິກັບມາບ້ານຫັ້ນລະ. ເພາະວ່າຂ້າພະເຈົ້າກໍຢູ່ສອງຄົນຄືກັນ. ຖ້າວ່າຂ້າພະເຈົ້າໄປລາວແລ້ວ ເພິ່ນກໍຢູ່ຜູ້ດຽວ. ກໍຊີວິດຢູ່ອາເມລິກາກໍເປັນຊັ້ນລະ. ເພາະວ່າຖ້າວ່າຄອບຄົວໜຶ່ງ ຜົວເຮັດວຽກມື້ຄືນຊີ້ ມັນມີເດ້ພີ່ນ້ອງເນາະ ເມຍເຮັດວຽກມື້ເວັນຊີ້ ບໍ່ໄດ້ພໍ້ກັນຊ້ຳ. ລະຫວ່າງຜົວກັບເມຍນີ້ບໍ່ໄດ້ພໍ້ກັນຊ້ຳ. ກໍຄືເວົ້າຫັ້ນລະ. ມື້ນີ້ກໍໄດ້ຫຼາຍຄລິບເຕີບ ເພື່ອໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ເພື່ອໃຫ້ພີ່ນ້ອງເຮົາໄດ້ເບິ່ງ. ກະຊິເປັນຈັ່ງໃດນັ້ນ ກະຄົນຕິດຕາມເບິ່ງກະຊິຫຼາຍຊິໜ້ອຍ ກະຂ້າພະເຈົ້າກະບໍ່ນັ້ນດອກ ເພາະວ່າກະຕາມສະພາບການເນາະ. ເພາະວ່າຄືເວົ້າລະ ຂ້າພະເຈົ້າກໍໄດ້ບັນລະຍາຍໄປແລ້ວ ການເຮັດຄລິບນີ້ ລະຫວ່າງຢູ່ປະເທດສະຫະລັດອາເມລິກາ ກັບປະເທດລາວ ຫຼືວ່າປະເທດອື່ນໆເນາະ. ຖ້າສົມທຽບແລ້ວ ຄລິບຂ້າພະເຈົ້າຢູ່ລາວນີ້ ຄົນຊິເບິ່ງຫຼາຍກ່ອນເນາະ. ກໍບໍ່ວ່າແຕ່ຄລິບຂ້າພະເຈົ້າລະ ຄລິບຂອງຄົນຕ່າງປະເທດ ຢູທູບເບີຂອງຄົນຕ່າງປະເທດເນາະ ໄປເຮັດຢູ່ລາວນີ້ກະ ຄົນນີ້ກໍເຂົ້າມາເບິ່ງຫຼາຍ ຄືເວົ້າໄປລະ ເປັນໝື່ນເປັນແສນເປັນລ້ານເນາະ. ກະປະມານນີ້. ສະນັ້ນຂ້າພະເຈົ້າຈຶ່ງຕັ້ງຄຳຖາມວ່າ ປະເທດລາວເປັນປະເທດທີ່ທຸກຍາກເນາະ poor country ແຕ່ເປັນຫຍັງຄົນຕ່າງປະເທດຈັ່ງເຂົ້າໄປແລ້ວ ເຂົ້າໄປຫຼາຍອີ່ຫຼີ ຄືປີ 2013 ລະ ປະເທດລາວເປັນປະເທດທີ່ວ່າມີນັກທ່ອງທ່ຽວເຂົ້າໄປຫຼາຍທີ່ສຸດໃນໂລກພຸ້ນເດ້ພີ່ນ້ອງເດ້ ໃນໂລກ. ປະເທດລາວນ້ອຍໆເນາະ ເພາະວ່າຂ້າພະເຈົ້າກັບອ່ານເຫັນເນາະ ພາສາອັງກິດຫັ້ນລະ ເຂົາເຈົ້າວ່າ Laos is the best destination in the world for the tourist. Yeah. ປານນັ້ນພຸ້ນລະພີ່ນ້ອງເນາະ. Laos is the best destination in the world in 2013 for the tourists around the world to get into the Laos. Yeah. I see on the Google. Yeah. ກະປະມານນີ້ເນາະພີ່ນ້ອງເນາະ. ກະພໍດີໄດ້ຊົ່ວໂມງປາຍໜຶ່ງ ກະເວລາທີ່ບໍລິສັດ YouTube ໃຫ້ຂ້າພະເຈົ້າ ຊົ່ວໂມງກັບ 5-6 ນາທີເນາະ. ກະຈວດເວລາແລ້ວກະ ຂ້າພະເຈົ້າກະມາຮອດນີ້ ຂ້າພະເຈົ້າກະຂໍປິດຄລິບ. ກະຢ່າລືມກົດໄລໃຫ້ຄຳເຫັນ ກົດຕິດຕາມ ແລະ ກົດກະດິ່ງພີ່ນ້ອງເດີ. So may I close the clip. So thank for watching. Don't forget to like, comment and subscribe, please. Yeah. Bye. Good luck. Good night. Have a nice night. Bye. ກະນອນຫຼັບຝັນດີເດີພີ່ນ້ອງເດີ. ໂຊກດີ. ພົບກັນຄລິບໜ້າພີ່ນ້ອງ. ບາຍບາຍ.